ປອໂຕ ສະບາຍດີຕູ້. ໂດຍ ໂດຍ. ເປັນຫຍັງອັນນີ້? ເຮີ ນີ້ເຮົາ ເຮີບ້ານເຈົ້າເຫັນນີ້ແຫຼະ. ໂອ້ ຂໍອະນຸຍາດ ຂໍອະນຸຍາດ. ເຈົ້າເຮີນະອັນນີ້. ເອີ ເຮີກະບ່ອນໄຮ່ເຮົາແຕ່ເກົ່ານີ້. ເອົາ ພີ່ນ້ອງເອີຍເນາະ ເປີດພາບມາ ມາຢ້ຽມພໍ່ຕູ້ເພິ່ນກ່ອນຈັກບາດ ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາຫາລາວດົນເລີຍເນາະ. ໂອ້ ປອໂຕ ສະບາຍດີຕູ້. ໂດຍ ໂດຍ. ເປັນຫຍັງອັນນີ້? ເຮີ ນີ້ເຮົາ ເຮີບ້ານເຈົ້າເຫັນນີ້ແຫຼະ. ໂອ້ ຂໍອະນຸຍາດ ຂໍອະນຸຍາດ. ເຈົ້າເຮີນະອັນນີ້. ເອີ ເຮີກະບ່ອນໄຮ່ເຮົາແຕ່ເກົ່ານີ້ ບ່ອນເຈົ້າເບິ່ງນັ້ນ. ອັນນີ້ມັນເກົ່າບໍ່ນີ້ນະ? ໂດຍ ມັນເກົ່າ. ມັນເກົ່າແຕ່ປີໃດນີ້ນະ? ອັນນີ້ ແຕ່ປີກາຍນີ້. ເອີ ປີກາຍນີ້. ໂອ້ ຫົວໃຫຍ່ແຮງ. ໃຫຍ່. ປະມານຈັກໂລນີ້? ອັນນີ້ ປະມານ 4 ໂລ ຈະວ່າໄດ້ຈັກ 4-5 ໂລພຸ້ນຈັກນີ້. ເອີ ໄດ້ 5 ໂລ ເນາະ. ໃຫຍ່ແຮງອີ່ຫຼີຫົວໜຶ່ງ. ອັນນີ້ມັນຕົວໃໝ່ນີ້ເນາະ. ເອີ ມັນຕົວໃໝ່ນີ້ ນີ້ມັນແຕ່ນ້ອຍໆນີ້. ນີ້ນ້ອຍນີ້ມັນໃໝ່ເບິດເນາະ. ໂດຍ ນີ້ມັນ ຈະແບກ ຈະຊິເອົາໄປຂາຍບໍ່? ໂດຍ ອາໄສແຕ່ກະເປົານີ້. ເອີ ແບກຈັກມື້ລະ? ແບກມາຈັກມື້ລະຕູ້? ມື້ນີ້ ຫາກະມື້ນີ້ບໍ່? ອັນນີ້ນະ. ເອີ. ອໍ ຍັງລູກກະເມຍເຮົາໄປເອົາ ຍັງ ແບກມາແຕ່ ໄປແບກ ຟາກນັ້ນພຸ້ນ. ເອີ ພີ່ນ້ອງເອີຍເນາະ ໄປໄຮ່ພຸ້ນ ລາວຊິເອົາໄປຂາຍ. ໂດຍ ເນາະ ເພາະວ່າບໍ່ມີເງິນໃຊ້. ບໍ່ມີເງິນໃຊ້ ໝົດເຂົ້າກິນແລ້ວ. ເອີ ກໍເລີຍຊິເອົາມັນໄປຂາຍ. ເອີ ເອົາມັນໄປຂາຍໄດ້ກິໂລໜຶ່ງ ຊື້ເຂົ້າກິນນະ. ນີ້ເດ້ ພີ່ນ້ອງເອີຍເນາະ. ອໍ ຫາກະກົ້ນມື້ນີ້ບໍ່? ເອີ ຄົນມື້ນີ້ລະ. ນີ້ນ້ອຍໆ ບໍ່ຕ້ອງອັນນັ້ນມັນ ບໍ່ຕ້ອງອັນນັ້ນ ບໍ່ຕ້ອງພັນມັນດອກ. ເອີ ບໍ່ຕ້ອງພັນມັນດອກ. ເອີ ໃຊ້ນ້ອຍນີ້ກ່ອນ. ເອີ ເຈົ້າມາແລ້ວ ເຈົ້າຕ້ອງລ້າງກ່ອນຕູ້ເອີຍ ເຈົ້າຕ້ອງລ້າງຂີ້ດິນອອກກ່ອນ. ເອີ ເນາະ. ໂດຍ ບໍ່ລ້າງຂີ້ດິນ ບັດກໍໄປຂາຍ ເຂົາເຈົ້າກໍວ່າ ເປັນຫຍັງຄືບໍ່ລ້າງດິນອອກ ມັນມີແຕ່ດິນເດ້ ເພາະວ່າເຈົ້າຖອນນະເນາະ. ໂດຍ ຖອນຍາມຝົນ ມັນຍັງບໍ່ຫວິດຝົນເລີຍ ມັນກໍເລີຍແບບຂີ້ຕົມມັນກໍເລີຍຕິດບາດນີ້. ຂີ້ຕົມຕິດແລ້ວ ຂີ້ດິນຫຼາຍບາດນີ້. ໜັກຂີ້ດິນນີ້ກໍພໍແຮງ ເວລາເພິ່ນແບກມານະ. ໂອ້ຍ ແມ່ນບໍ່? ພໍແຮງເຮົາແບກ ຂີ້ດິນຫຼາຍນີ້ ນີ້. ແຕ່ວ່າອັນນີ້ນີ້ໃຫຍ່ແຮງອີ່ຫຼີນີ້ເນາະ. ໂອ້ ເບິດແລ້ວບໍ່ນີ້ນະ ອັນມັນເກົ່ານະ? ນ້ຳມັນເກົ່າໝົດແລ້ວ. ເບິດເທົ່ານີ້ບໍ່? ໂດຍ ເອີ ເບິດນີ້ກໍໄດ້ຫຼາຍໂລຢູ່ພີ່ນ້ອງເນາະ. ກໍມັນບໍ່ຮູ້ວ່າຕອນນີ້ໂລເທົ່າໃດ. ຈັກແລ້ວ ໂລເທົ່າໃດ ເຮົາບໍ່ໄດ້ຖາມ. ໂລໜຶ່ງປະມານ 1000 ກີບນີ້ແຫຼະ ຄິດວ່າ ບໍ່ 1000 ກີບກໍປະມານ 900. ໂດຍ ແມ່ນແຫຼະ 900 ກີບ. ໂດຍ ນັ້ນແຫຼະ. ຈະຕ້ອງຫາມາຫຼາຍໆ. ຊິເບິດແລ້ວບໍ່ຢູ່ໃນສວນນະ? ເອີ ໝົດ ຍັງເມຍເຮົາໄປແບກ ກະລູກເຮົາເດ້. ບໍ່ ໄອ້ ຈະຖອນເບິດແລ້ວບໍ່ ຫຼືວ່າແນວໃດ? ເອີ ໝົດແລ້ວນີ້. ມັນນະໃດ໋. ເອີ. ໃນໄຮ່ບໍ່ເຫຼືອແລ້ວບັດນີ້. ບໍ່ໃຫ້ ໂອ້ຍ ບໍ່ເຫຼືອແລ້ວ ໝົດແລ້ວ. ເບິດຄັກປານຫຍັງ? ບໍ່ມີເລີຍ. ຊິໄດ້ຈັກພັນຊະນີ້ນະ? ເອີ ຈັກແລ້ວ ຍັງບໍ່ໄດ້ຮູ້ຊ້ຳ. ໂອ້ ຊິໄດ້ບໍ່ຈັກ 2-3 ແສນ ພີ່ນ້ອງເອີຍເນາະ. ເອີ ກໍ ເອີ ບໍ່ມີດອກ ກໍຄ່າ 3 ແສນ. ຮະ? ຄ່າ 150,000 ມີ. ອໍ ກະວ່າຊິໄດ້ 150,000. ໂດຍ. ເບິດນີ້ໄດ້ 150,000. ໂດຍ. ເອີ ໄດ້ບໍ່ໃສ່ອາກັບເມື່ອວານນີ້? ອ້າວ ໄດ້ໂຕໜຶ່ງ ເຮົາປ່ຽນເອົາເຂົ້າແລ້ວວານນີ້. ໄດ້ໂຕໜຶ່ງ. ໂດຍ. ແຕ່ວ່າປ່ຽນເຂົ້າ. ປ່ຽນເຂົ້າ ບໍ່ມີເຂົ້າ. ໜູບໍ່? ໂດຍ. ໂຕໃຫຍ່ບໍ່? ເອີ ໂຕໃຫຍ່ແຕ່ຊ່ຳນີ້ນີ້. ຊ່ຳນີ້. ໂດຍ. ຖືກໂຕໜຶ່ງ. ບໍ່ ມື້ນີ້ໄປໃສ່ອີກບໍ່ມື້ນີ້? ໄປໃສ່ຢູ່ພຸ້ນ. ບໍ່ໄດ້ພໍ້ກັບພໍ່ຕູ້ຈັກປີ ຫຼາຍມື້ແລ້ວພີ່ນ້ອງເນາະ ໃນຄລິບພີ່ນ້ອງເນາະ. ເບິ່ງແດ່ ລາວລູບເອົາຄັກໆ ໃສ່ອາກັບໄດ້ຢູ່ລາວວ່າ ໄດ້ໂຕດຽວເນາະ ແລກເອົາເຂົ້າ. ແລກເອົາ ປ່ຽນເອົາເຂົ້າກິນມື້ນີ້. ເຂົາເຈົ້າໃຫ້ຈັກໂລ? ໄດ້ແຕ່ໂລໜຶ່ງ. ເຂົາເຈົ້າໃຫ້ໂລໜຶ່ງ. ໂດຍ. ເຂົ້າອັນຊານນີ້ບໍ່? ໂດຍ ເຂົ້າຊານນີ້ ເຂົ້າ ເຈົ້າເອົາໄປແລກຢູ່ໃສ? ນີ້ຢູ່ບ້ານເຮົານີ້. ໝູ່ ໂອ້ ໝູ່ຫ້ອງເຮົາ ມາເຮົາກິນນີ້. ໂລໜຶ່ງເທົ່າໃດ? ໂລໜຶ່ງກໍປະມານ 20 ພັນ. ເທົ່ານັ້ນແຫຼະ. ເຂົ້າ ໜູເຈົ້ານີ້ກໍໂຕລະ 20. ໂຕລະ 20. ໂຕບັກໃຫຍ່ນີ້ເຈົ້າຄືບໍ່ຂາຍໂຕລະ 40 ພັນ? ບໍ່ໄດ້. ເຈົ້າບໍ່ເອົາບໍ່ໂຕລະ 40? ໂດຍ ບໍ່ມີເອົາດອກ. ເອົາແຕ່ 15. ເຈົ້າເອົາແຕ່ 15 ໜຶ່ງ. ໂອ້ຍ ພີ່ນ້ອງເອີຍເນາະ. ແລ້ວກໍຂາຍແພງ ຄືໝູ່ບໍ່ໄດ້ຊື້ດອກ ຢູ່ ຂາຍແພງໝູ່ບໍ່ຊື້ບໍ່? ໂດຍ. ເມື່ອຍບໍ່ ໄປຂົນມັນມາໄກ? ເມື່ອຍ ຢາກໄດ້. ເພື່ອຊິຮອດເນາະ. ໂດຍ. ໄປໄກໆໜຶ່ງເນາະ ໂຕເນາະ. ໂດຍ. ແບກມາ ປາດໂທ້. ຄັນມີນີ້ ໂອ້ຍ ຢູ່ໄຄແນ່ຍັງ. ເຂົາເຈົ້າຍັງບໍ່ໄດ້ກົ່ນມັນເນາະ ຕອນນີ້. ໂດຍ. ອັນຊ່ວງນີ້ເຂົາເຈົ້າຍັງບໍ່ໄດ້ຖອນໝອກຖອນມັນ ຄະແນນວ່າຖອນມັນລາວກໍຊິໄປຫາຮັບຈ້າງຢູ່ດອກ ພີ່ນ້ອງເອີຍເນາະ. ໂດຍ ໄດ້ຮັບຈ້າງໝູ່. ອັນນີ້ເຂົາຍັງບໍ່ໄດ້ຖອນເດ້. ນີ້ຍັງບໍ່ໄດ້ຖອນ ແຕ່ກໍໝົດເດືອນນີ້ແລ້ວ. ເບິດເດືອນນີ້ເນາະ ເບິດຝົນນະ. ໂດຍ ວ່າງ່າຍໆ ໝົດຝົນນະ. ລົດ ດຽວກໍຄອບຄົວນ້ອງຫຼ້ານີ້ ຄອບຄົວນ້ອງຫຼ້າເພິ່ນຖອນນີ້. ໂດຍ. ພໍ່ຕູ້ກໍສາມາດໄປຖອນ ເອົາເຂົ້າໄດ້ ຫຼືວ່າເອົາເງິນນຳເພິ່ນກໍໄດ້ ແບບນີ້ ອາເບວໄປເນາະ. ໂດຍ. ຊ່ວງນີ້ກໍຊ່ອຍຕົວເອງໄປກ່ອນເນາະ. ໂດຍ. ທາງອັນໄປເອົາມັນຕົວເອງແຫຼະມາຂາຍເນາະ. ໂດຍ. ພໍໄດ້ຊື້ເຂົ້າກິນ. ບໍ່ມີ ອັນນີ້ໄດ້ແຕ່ໂລໜຶ່ງເຂົ້າກິນແລ້ວ ປະທັງຊີວິດ. ປະທັງຊີວິດ. ກໍຢາກໄດ້ ລູກເຕົ້າອີກ. ໂອ້ ລູກ ຄືບໍ່ໃຫ້ລູກໄປຂົນມາລະ? ໄປໝົດ ລູກເຮົາບໍ່ໄດ້ຢູ່ເຮືອນ. ລູກກໍໄປຂົນຄືກັນ. ໄປໝົດ ບໍ່ໄດ້ຢູ່ເຮືອນ. ແມ່ນ ແບກ ລູບອອກ ລູບຂີ້ດິນອອກ. ຄືບໍ່ລ້າງເນາະຕູ້? ຮະ? ຄືບໍ່ລ້າງອອກ? ປະຢັດນ້ຳອີກຕິ. ໂອ້ ຢ້ານເສຍຄ່ານ້ຳຄ່າໄຟເທົ່າໃດ? ເພິ່ນລ້າງນ້ຳນີ້ ເສຍເງິນຫຼາຍເດ້. ບໍ່? ຕໍ່ 5 ແສນ ໝູ່ຢາກໄດ້ ໝູ່ເວົ້າແລ້ວ. ໝູ່ເວົ້າ ໝູ່ຢາກໄດ້ 5 ແສນ. ໂດຍ. ບໍ່ວ່ານ້ຳຊິຮອດ 5 ແສນ ບໍ່ແມ່ນ 50 ພັນລະຫວາ? ອັນນີ້ ໂອ້ຍ ນ້ຳ ເຮົາເສຍແລ້ວ ເຮົາເສຍແລ້ວ ວານນີ້ 5 ພັນ. ກັນ ມື້ເຮົາເກັບໄປ 5 ພັນ ເຮົາເກັບ ກັນເຈົ້າລ້າງອັນນີ້ລ້າງອັນນັ້ນ ໂອ້ຍ ໝູ່ຢາກໄດ້ແພງ. ໂອ້ ແມ່ນແຫຼະ ມັນຂຶ້ນເດ້. ກໍແນວມັນແຫຼະ ກໍແມ່ນຄວາມເຂົາເຈົ້າແຫຼະ ອັນມິເຕີມັນຂຶ້ນ ເຈົ້າກໍເສຍແພງແຫຼະ. ຄັນວ່າເຈົ້າໃຊ້ນ້ຳຫຼາຍກໍມັນກໍຂຶ້ນຫຼາຍແຫຼະ. ໂດຍ ຂຶ້ນຫຼາຍ ເຈົ້າກໍເສຍຫຼາຍ. ເຈົ້າບໍ່ໄດ້ໃຊ້ນ້ຳຫຼາຍກໍເຈົ້າກໍບໍ່ໄດ້ຈ່າຍເງິນຫຼາຍແຫຼະ. ບໍ່ໄດ້ຫຼາຍ ແຕ່ 5 ພັນ 5 ພັນກີບ. 5 ພັນກີບ ໝູ່ເອົາ 5 ພັນກີບກໍປະມານລາວໆ 10 ບາດ ຖ້າເປັນຝັ່ງໄທ. ຖືວ່າປະຢັດສຸດໆແລ້ວ ລູກສີ່ຫ້າຄົນ ເຜີໆກໍຢ້ານບໍ່ໄດ້ອາບນ້ຳຢູ່ໃນກອກນີ້ຊ້ຳ ຂ້ອຍວ່າຢ້ານໄປອາບນ້ຳຢູ່ໃນຫ້ອຍໃນຫ້ວຍແບບນີ້ນະ. ອັນລູກພໍ່ຕູ້ນີ້ ພີ່ນ້ອງເນາະ ຄັນວ່າອາບຢູ່ໃນເຮືອນເບິດຄູ່ຄົນນີ້ ໂອ້ ໂອ້ ຄືຊິເບິດຫຼາຍຢູ່ ຂ້ອຍວ່າ. ໄປແລ້ວ. ລູບອອກລູບເອົາຊະ ບໍ່ຢາກເສຍຄ່ານ້ຳຫຼາຍ ລູບຂີ້ດິນອອກເອົາຊະ. ອ້າວ ໂອ້ຍ ລູບເອົາແຫຼະນີ້ ລູບເອົາ ລູບເອົາແບບນີ້ແຫຼະ. ໂດຍ ຈະໄດ້ຊະ. ໂອ້ ມຸງນີ້ກໍບໍ່ໄດ້ປະບໍ່ໄດ້ຖິ້ມອີ່ຫຼີເນາະ. ໂດຍ. ທົນແດດທົນຝົນອີ່ຫຼີ ມຸງຈັ່ງນີ້ເນາະ. ໂພດໂພ. ລູບອອກເອົາ. ມື້ໃດຊິເອົາໄປຂາຍ? ນີ້ໃຊ້ຕັ້ງເປົານີ້ ຈັກໜ້ອຍເອົາໄປ ແບກໄປ ແບກໄປ. ແບກໄປຂາຍຢູ່ໝ່ອງໃດ? ນີ້ ວຽດຢູ່ບ່ອນນີ້ນະ ບ່ອນເກົ່ານີ້. ແບກໄປເນາະ. ໂດຍ. ພີ່ນ້ອງເອີຍເນາະ ລູບອອກ ລູບອອກ ຈັກໜ້ອຍເພິ່ນຊິວ່າໂກງເພິ່ນ ເອົາຂີ້ດິນໃສ່. ເພາະວ່າກົ້ນ ພັດຖອນຍາມນີ້ຫັ້ນນະ ພີ່ນ້ອງເອີຍເນາະ ຖອນ ພັດຖອນຍາມຝົນຕົກ ຂີ້ດິນມັນໂລດຕິດບາດນີ້ ມັນໂລດ ເພາະວ່າມັນເປັນດິນດາກເດ້ເນາະ. ອັນນີ້ແປ້ງມັນຊິຫຼາຍຢູ່ບໍ່ນີ້? ມັນປີທີສອງແລ້ວເດ້ນີ້. ໂອ້ຍ ປີນີ້ ປີທີສອງ 2 ປີນະ ເບິ່ງນຳມານີ້ ຫົວນີ້ນະ. ໂດຍ ໂດຍ. ຫົວໃຫຍ່ຂະໜາດເລີຍ ແຕ່ວ່ານີ້ມັນກໍເປັນແບບນີ້ຢູ່ນີ້ ນີ້ມັນກໍໂອເຄຢູ່ດອກເນາະ. ເພື່ອຊິຮອດເນາະ ເມຍເຈົ້າແບກມາກໍໄດ້ເນາະ. ໄກພໍສົມຄວນຢູ່. ຊະນ້ອຍມາ. ສູ້ຊີວິດອີ່ຫຼີພໍ່ຕູ້ນີ້ ປຽກເປ້ຍ ພີ່ນ້ອງເອີຍເນາະ. ລຸຍນ້ຳມານັ້ນນີ້ຕູ້ ນ້ຳມັນອັນນັ້ນບໍ່? ໂດຍ. ນ້ຳຫ້ວຍມາກບໍ່ ເຈົ້າລຸຍນ້ຳມາ? ບໍ່ມີ. ຄືປຽກຄັກແທ້ຊະ ຝົນຮຳ. ປຽກ ຝົນຕົກນີ້. ຝົນຕົກຮຳເຈົ້າເນາະ. ໂດຍ. ແຕ່ກີ້ພີ່ນ້ອງເອີຍ ພໍ່ຕູ້ 7 ປີເນາະ ພາບຕອນທີ່ວ່າລາວຢູ່ມຸມບ້ານຫຼັງເກົ່າໆ ຫຼັງນັ້ນພີ່ນ້ອງເນາະ. ໂດຍ. ກັບປັດຈຸບັນນີ້ກະ ໂອ້ໂຫ ບໍ່ໄດ້ແຕກຕ່າງກັນພີ່ນ້ອງເນາະ ກະຍັງດີ ແຕ່ວ່າມີເຮືອນຢູ່ຫັ້ນແຫຼະ. ໂດຍ. ເອົາໂຕເນາະ. ບ່າວລາວເອີຍ ບໍ່ມີເຂົ້າກິນ ແຕ່ໄດ້ເຮືອນຢູ່ໄຄແນ່. ແນວນັ້ນ. ໂດຍ ມີ ອັນນ່າ ຫ້ອງນ້ຳຍັງໃຊ້ຢູ່ບໍ່? ໂດຍ. ອໍ ຍັງໃຊ້. ໂດຍ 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 ເຮຍກວ່າບໍ່ໄດ້ໃຊ້. ໄດ້ເຮືອນນອນ ໄດ້ເຮືອນຢູ່ແລ້ວ. ມີແຕ່ສູ້ຢ່າງດຽວບາດນີ້. ສູ້ຢ່າງດຽວ ແຕ່ຫາກິນ. ຫາຢູ່ຫາກິນ. ຫາກິນຫາເຂົ້ານີ້ ໄດ້ໂລໜຶ່ງກິນໂລໜຶ່ງ. ໄດ້ 3 ໂລກິນ 3 ໂລ. ແນວນັ້ນ. 3 ໂລນີ້ກິນຈັກມື້? ໂອ້ຍ ລະສີ່ມື້. ໂອ້ 3 ໂລນີ້ສີ່ມື້ເນາະ. ສີ່ມື້ກິນ. ເອົາ ພີ່ນ້ອງເອີຍເນາະ ສູ້ຕໍ່ໄປຕູ້ເອີຍ. ໂດຍ ເນາະ ໂດຍ ໂດຍ. ເຮັດຈັ່ງໃດເນາະ ຊີວິດຄົນເຮົາຖ້າບໍ່ສິ້ນ ໂອ້ ກໍຕ້ອງດີ້ນຕໍ່ໄປເນາະ. ໝົດຕັງກິນ ໝົດຕັງຕາຍ. ປະໂຫຍດຄົນ ເຮັດວຽກຫຼາຍ. ກ່ອນຊິກັບບ້ານກໍແວະມາຢ້ຽມຢາມຖາມຂ່າວລາວກ່ອນ ພີ່ນ້ອງເນາະ. ໂດຍ. ມື້ອື່ນອາດຊິບໍ່ໄດ້ເຂົ້າມາເນາະ. ໂດຍ. ກໍເລີຍແວະມາຫາພໍ່ຕູ້ ແລ້ວກໍມາຖືກຈັງຫວະລາວຖອນມັນ ກຳລັງຊິເອົາໄປຂາຍ ພີ່ນ້ອງເອີຍເນາະ. ເນາະ ພໍ່ຕູ້ ເມື່ອຍກໍຕ້ອງສູ້ເນາະຕູ້ເນາະ. ເອົາ ເມື່ອຍຕ້ອງສູ້. ຫາເຂົ້າ ເອົາ ລູກເຮົາໃຫ້ບໍ່ມີເຂົ້າກິນມື້ນີ້ ໂອ້ຍ ເຮົາໄປຫາມ ໄປຫາມອັນນັ້ນ. ລູກເຈົ້າໄຫ້. ລູກເຈົ້າໄຫ້ ບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ໂອ້ຍເນາະ. ເຮົາໄປຢາມອາກັບ ຖືກໂຕໜຶ່ງ ເຮົາປ່ຽນເຂົ້າເອົາ. ແນວນັ້ນ. ກໍເລີຍເອົາມາແລກເຂົ້າ. ແລກເຂົ້າ ກໍໄປ ເຈົ້າຈະກິນໂດຍລູກເອີຍ ເຮົາປ່ຽນເຂົ້າກ່ອນ ແຕ່ເຈົ້າກິນ. ອັນນີ້ແຫຼະຄຳວ່າພໍ່ເນາະ. ໂດຍ. ຢ້ານແຕ່ລູກບໍ່ໄດ້ກິນ ຄຳວ່າແມ່ ຢ້ານແຕ່ລູກບໍ່ໄດ້ກິນ ລູກຍັງນ້ອຍ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດລາວກໍໄດ້ເນາະ. ເຮົາປ່ຽນໄດ້ແລ້ວ. ເພາະວ່າເຂົ້ານີ້ກິນຫຼາຍຄົນມັນກໍເບິດໄວ. ໂອ້. ບໍ່ໄດ້ວ່າເຮົາຊິກິນຜູ້ດຽວນະ ກິນຜູ້ດຽວນີ້ກໍ ໂອ້ ສອບໜຶ່ງກໍບໍ່ເປືອງດອກ ບໍ່ເບິດຫຼາຍດອກ. ໂອ້ ເນາະ ບໍ່ໄດ້ໝົດ ບໍ່ໄດ້ໝົດ. ກິນຜູ້ດຽວນີ້ບໍ່ໄດ້ໝົດ. ແມ່ນຫັ້ນແຫຼະ. ໂອເຄຊະ ພີ່ນ້ອງເອີຍເນາະ ດຽວເອົາເງິນໃຫ້ພໍ່ຕູ້ລາວກ່ອນເນາະ ພໍໃຫ້ລາວຊື້ເຂົ້າຈັກໂລໜຶ່ງ ພີ່ນ້ອງເອີຍ. ພໍ່ຕູ້ 7 ປີເນາະ. ເອົາ ຕູ້ ເອົາໃຫ້ເດີຕູ້ເດີ. ໂດຍ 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 ໂດຍ. ເອົາ ເອົາ ເອົາ. ນີ້ ໂດຍ ນີ້ ໂດຍ ໂອ້ຍເນາະ ມີແຕ່ຂີ້ດິນໃນໃສ ໃນໃສ ເອົາໄວ້ນີ້ກໍໄດ້ຕູ້ ເອົາໄວ້ນີ້ເດີ ໄວ້ຢູ່ນີ້ ເອົາ. ເອົາ ຢ່າລືມໄດ໋. ໂດຍ ໂດຍ. ມືມີຂີ້ດິນຫຼາຍນະ ໂດຍ ກໍເລີຍບໍ່ຢາກໃຫ້ລາວຈັບ ພີ່ນ້ອງເນາະ. ໂດຍ ໂດຍ ໂດຍ. ໄປ ຢູ່ດີມີແຮງນະຕູ້ເດີ ສູ້ໆເດີ. ໂດຍ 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 ພີ່ນ້ອງເອີຍເນາະ. ຢູ່ມີແຮງ ຮັກແພງຄືເກົ່າຕູ້ເອີຍ. ໂດຍ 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 ຂອບໃຈ. ໂດຍ ໂດຍ. ເອົາ ຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ຂອບຄຸນເບິດສູ່ຜູ້ສູ່ຄົນ ຝາກກົດໄລກົດແຊໃຫ້ເດີພີ່ນ້ອງ. ເບິ່ງຊີວິດພໍ່ຕູ້ກະນີ້ແຫຼະພີ່ນ້ອງເອີຍເນາະ ໜ້າສົງສານຄືເກົ່າຄືເດີມເນາະ ຕູ້ເນາະ. ໂດຍ ໂດຍ ໂດຍ. ໄປພີ່ນ້ອງ ສະບາຍດີ ແລະ ສະຫວັດດີ.